ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 18 ຕຸລາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ. ຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ພ້ອມດ້ວຍລ່າມພາສາມືເສັງຢ່າງເຢຍຢ່າງໃນການນຳສະເໜີຂ່າວໃນມື້ນີ້. ເລີ່ມດ້ວຍຂ່າວຈາກທາງແຂວງຫຼວງພະບາງ. ທາງຫຼວງພະບາງໄດ້ມີການຈັດກອງປະຊຸມໜ່ວຍງານວິຊາການອຳນວຍຄວາມສະດວກທາງດ້ານການຂົນສົ່ງອາຊຽນຄັ້ງທີ 49 ແລະ ກອງປະຊຸມຫົວໜ້າຄະນະປະສານງານດ້ານການຂົນສົ່ງຜ່ານແດນຄັ້ງ 17. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອທົບທວນຄືນບັນດາຄວາມຄືບໜ້າຂອງວຽກງານທີ່ສຳຄັນພາຍໃຕ້ແຜນຍຸດທະສາດການຂົນສົ່ງແຕ່ປີ 2016 ຫາ 2025 ລວມທັງການປະຕິບັດບັນດາສັນຍາອຳນວຍຄວາມສະດວກດ້ານການຂົນສົ່ງຂອງອາຊຽນ ເຊັ່ນ ສັນຍາອຳນວຍຄວາມສະດວກຂົນສົ່ງສິນຄ້າຜ່ານແດນອາຊຽນ, ສັນຍາອຳນວຍຄວາມສະດວກຂົນສົ່ງລະຫວ່າງປະເທດ, ສັນຍາຂົນສົ່ງຫຼາຍຮູບແບບ, ສັນຍາຂົນສົ່ງໂດຍສານອາຊຽນ, ປຶກສາຫາລືແຜນການຂົນສົ່ງອາຊຽນແຕ່ປີ 2026 ຫາ 2030 ໂດຍຈະສຸມໃສ່ປັບປຸງຂັ້ນຕອນການແຈ້ງເອກະສານຂົນສົ່ງຂ້າມແດນ, ການຂົນສົ່ງຫຼາຍຮູບແບບ, ການຂົນສົ່ງແບບຍືນຍົງ ແລະ ຂອດການປະສານງານຮ່ວມກັບຂະແໜງການຕ່າງໆ. ປຶກສາຫາລືບັນດາແຜນງານຮ່ວມກັບຄູ່ຮ່ວມພັດທະນາຄື ອາຊຽນ-ຍີ່ປຸ່ນ ແລະ ອາຊຽນ-ສະຫະລັດອາເມລິກາ, ພ້ອມທັງການຮ່ວມມືກັບພາກເອກະຊົນ ແລະ ຜູ້ປະກອບການການຂົນສົ່ງ ເພື່ອຍົກສູງປະສິດທິຜົນ, ຄວາມປອດໄພ ແລະ ສິ່ງແວດລ້ອມໃນຂົງເຂດການຂົນສົ່ງຂອງອາຊຽນ. ກອງປະຊຸມດັ່ງກ່າວເປັນສ່ວນໜຶ່ງຂອງບັນດາຄວາມພະຍາຍາມຢ່າງບໍ່ຢຸດຢັ້ງຂອງອາຊຽນ ເພື່ອຊຸກຍູ້ການເຊື່ອມໂຍງພາກພື້ນ, ເພີ່ມທະວີຄວາມຍືດຫຍຸ່ນຂອງຕ່ອງໂສ້ການສະໜອງ ແລະ ສົ່ງເສີມການພັດທະນາແບບຍືນຍົງ ໂດຍການຊຸກຍູ້ການເຊື່ອມໂຍງຢ່າງແໜ້ນແຟ້ນ. ມີພິທີປະກາດຍຸບໂຮມກົງຈັກການຈັດຕັ້ງ ແລະ ບຸກຄະລາກອນບາງຫ້ອງການຂອງເມືອງປາກກະດິງ ແຂວງບໍລິຄຳໄຊ. ໃນພິທີ ທ່ານ ຖາວອນ ປະທຸມມະວັນ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ໃຫ້ກຽດຂຶ້ນຜ່ານຂໍ້ຕົກລົງເຈົ້າເມືອງປາກກະດິງ ເລກທີ 422/ມປດ ລົງວັນທີ 30 ກັນຍາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງບາງຫ້ອງການຂອງເມືອງ ແລະ ຜ່ານຂໍ້ຕົກລົງເຈົ້າເມືອງກ່ຽວກັບການແຕ່ງຕັ້ງຫົວໜ້າ ແລະ ຮອງຫົວໜ້າຫ້ອງການທີ່ຖືກຍຸບໂຮມ. ເຈົ້າເມືອງຕົກລົງເຫັນດີຮ່ວມຫ້ອງການແຜນການ ແລະ ການລົງທຶນ ເຂົ້າກັບຫ້ອງການເງິນເມືອງ ເອີ້ນຊື່ວ່າ ຫ້ອງການເງິນເມືອງ, ແຕ່ງຕັ້ງທ່ານ ຄຳຫຼ້າ ສີດາວົງ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ຮ່ວມຫ້ອງການພະລັງງານ ແລະ ບໍ່ແຮ່ ເຂົ້າກັບຫ້ອງການອຸດສາຫະກຳ ແລະ ການຄ້າ ເອີ້ນຊື່ວ່າ ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ແຕ່ງຕັ້ງທ່ານ ສົມສະຫວັດ ມັງແກ້ວບິດາ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສາມທ່ານ. ຮ່ວມຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ເອີ້ນຊື່ວ່າ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ດຳ ເພີນຈິດ ເປັນຫົວໜ້າຫ້ອງການ, ມີຮອງຫົວໜ້າຫ້ອງການສີ່ທ່ານ. ເອົາວຽກຄຸ້ມຄອງລັດຖະກອນ, ວຽກປົກຄອງ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງການຈັດຕັ້ງເມືອງ, ພ້ອມຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງເມືອງ, ໂອນວຽກແຜນທີ່, ວຽກເຜົ່າສາສະໜາ ແລະ ວຽກເອກະສານພ້ອມບຸກຄະລາກອນໄປຂຶ້ນກັບຫ້ອງວ່າການ, ໂອນວຽກຄຸ້ມຄອງພົນລະເມືອງ, ບຸກຄະລາກອນໄປເຂົ້າກັບກອງບັນຊາການ ປກສ ເມືອງ, ພ້ອມທັງບຸກຄະລາກອນຂົງເຂດວຽກງານດັ່ງກ່າວໄປຂຶ້ນກັບຫ້ອງວ່າການເມືອງ ແລະ ອົງການອື່ນໆ ແລະ ແຕ່ງຕັ້ງທ່ານນາງ ພຽງໃຈ ມໍລະຄາສຸກ ເປັນຫົວໜ້າຄະນະຈັດຕັ້ງເມືອງ, ມີຮອງຫົວໜ້າຫ້ອງການສີ່ທ່ານ. ໂອນວຽກສື່ມວນຊົນ, ວຽກງານຖະແຫຼງຂ່າວ ພ້ອມບຸກຄະລາກອນໄປເຂົ້າກັບຄະນະໂຄສະນາອົບຮົມເມືອງ, ປ່ຽນຊື່ຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເປັນຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ແຕ່ງຕັ້ງທ່ານ ສີຕານ ສຸພັນທະວົງ ເປັນຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວ, ມີຮອງຫົວໜ້າຫ້ອງການໜຶ່ງທ່ານ, ແຕ່ງຕັ້ງທ່ານ ຄຳປາດຖະໜາ ສີສຸລາດ ເປັນຫົວໜ້າຫ້ອງການຄະນະໂຄສະນາອົບຮົມເມືອງ, ມີຮອງຫົວໜ້າຫ້ອງການໜຶ່ງທ່ານ. ຫຼັງຈາກນັ້ນກໍໄດ້ມີພິທີມອບຂໍ້ຕົກລົງໃຫ້ແກ່ບັນດາທ່ານທີ່ຖືກແຕ່ງຕັ້ງ, ພ້ອມທັງໄດ້ມີພິທີເຊັນບົດບັນທຶກມອບໂອນວຽກງານດັ່ງກ່າວນັ້ນຢ່າງເປັນທາງການ. ແຂວງສະຫວັນນະເຂດໄດ້ຈັດພິທີໂຮມຊຸມນຸມ ແລະ ເປີດບັ້ນສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ເກັບກຳຂໍ້ມູນກ່ຽວກັບຄຸນລັກສະນະຂອງພົນລະເມືອງທີ່ຢູ່ອາໄສ, ການສຶກສາ, ແຮງງານ, ຄວາມພິການ, ການເກີດ ແລະ ການຕາຍ, ການສະແດງປ່ຽນແປງຂອງຂະໜາດ ແລະ ໂຄງປະກອບພົນລະເມືອງໃນຮອບ 10 ປີ, ເກັບກຳຂໍ້ມູນບາງພາກສ່ວນ ເພື່ອສະໜອງໃຫ້ແກ່ການວາງແຜນ ສ້າງນະໂຍບາຍໃນແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ ແລະ ປະເທດ. ອັນສຳຄັນທີ່ສຸດ, ຜົນຂອງການສຳຫຼວດຄັ້ງນີ້ ຈະເປັນຂໍ້ມູນທີ່ສຳຄັນໃນການປະກອບສ່ວນເຂົ້າໃນການຕິດຕາມ ແລະ ປະເມີນຄວາມຄືບໜ້າຂອງການຈັດຕັ້ງປະຕິບັດເປົ້າໝາຍຂອງການພັດທະນາແບບຍືນຍົງ, ເພື່ອເປັນຂໍ້ມູນໃນການສ້າງບົດລາຍງານແຫ່ງຊາດແບບສະໝັກໃຈເຫຼັ້ມທີ 3 ຂອງລັດຖະບານ. ຄຽງຄູ່ກັນນັ້ນ, ຂໍ້ມູນດັ່ງກ່າວຍັງສ່ອງແສງເຖິງການປະເມີນການຫຼຸດພົ້ນອອກຈາກສະຖານະປະເທດດ້ອຍພັດທະນາຂອງປະເທດເຮົາ. ເວົ້າລວມເວົ້າສະເພາະ ກໍແມ່ນການປະເມີນຄວາມທຸກຍາກຂອງປະຊາຊົນພາຍໃນແຂວງ, ເປັນຕົ້ນແມ່ນການຄິດໄລ່ດັດຊະນີຊັບສິນມະນຸດ ປະກອບມີ ອັດຕາສ່ວນພົນລະເມືອງທີ່ຂາດໂພຊະນາການ, ອັດຕາການຕາຍຂອງເດັກຕ່ຳກວ່າ 5 ປີ, ອັດຕາການເຂົ້າໂຮງຮຽນລວມຊັ້ນມັດທະຍົມ ແລະ ອັດຕາການຮູ້ໜັງສືຂອງຜູ້ໃຫຍ່. ຜ່ານຈາກການກະກຽມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແບ່ງອອກເປັນສາມໄລຍະຕົ້ນຕໍ ເຊິ່ງມີຜົນສຳເລັດບາງດ້ານດັ່ງລຸ່ມນີ້. ໄລຍະທີ 1 ໄດ້ສຳເລັດແມ່ນການເກັບກຳຂໍ້ມູນຂັ້ນບັນຊີຕຶກອາຄານ ແລະ ທີ່ຢູ່ອາໄສຕາມທີ່ຕັ້ງພູມິສາດ, ສຳຫຼວດ GIS ແລະ ສ້າງເຂດການສຳຫຼວດໃນຂອບເຂດທົ່ວແຂວງ, ເຊິ່ງໄດ້ຈັດຕັ້ງປະຕິບັດຜ່ານມາໃນລະຫວ່າງວັນທີ 21 ເມສາ ຫາ 21 ມິຖຸນາ 2025. ສຳລັບແຂວງສະຫວັນນະເຂດມີ 14 ເມືອງ 1 ນະຄອນ ແລະ ມີຈຳນວນບ້ານທັງໝົດ 1034 ບ້ານ ແລະ ມີຈຳນວນເຂດກວມເອົາທັງໝົດ 1241 ເຂດ. ເຊິ່ງການສຳຫຼວດຄັ້ງນີ້ແມ່ນໄດ້ເຮັດການສຳຫຼວດພຽງແຕ່ 884 ເຂດ, ນອນໃນ 698 ບ້ານ, ກວມເອົາ 67.50 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ໄດ້ນຳໃຊ້ບຸກຄະລາກອນທັງໝົດ 107 ຄົນ, ຍິງ 20 ຄົນ, ໃນນັ້ນມີນັກກວດກາ 15 ຄົນ, ຍິງ 4 ຄົນ, ນັກເດີນສຳຫຼວດ 92 ຄົນ, ຍິງ 16 ຄົນ. ການຈັດຕັ້ງປະຕິບັດແມ່ນສຳເລັດ 100 ສ່ວນຮ້ອຍ. ໃນວັນທີ 21 ມິຖຸນາ 2025 ເຊິ່ງສາມາດສັງລວມຂໍ້ມູນເບື້ອງຕົ້ນຄື ມີຈຳນວນທີ່ຢູ່ອາໄສທັງໝົດ GIS ຈຳນວນ 186,090 ຄອບຄົວ, ຈຳນວນອາຄານທັງໝົດ GIS ຈຳນວນ 270,335 ອາຄານ. ໄລຍະທີ 2 ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແມ່ນເກັບກຳຂໍ້ມູນໃນລະດັບຄົວເຮືອນ, ເຊິ່ງຄາດຄະເນຈະໄດ້ດຳເນີນເປັນເວລາ 21 ວັນ ທີ່ເອກະພາບກັນທົ່ວປະເທດ. ໄລຍະທີ 3 ແມ່ນການສຳຫຼວດປະເມີນຄຸນນະພາບ, ເຊິ່ງເປັນການສຳຫຼວດຕົວແທນຫຼັງການສຳຫຼວດໃຫຍ່. ການດຳເນີນການສຳຫຼວດໃນຄັ້ງນີ້ມີມູນຄ່າທັງໝົດ 2.8 ຕື້ກີບ. ໃນພິທີຍັງມີການຕັດແຖບຜ້າ ເພື່ອເປັນສັນຍະລັກໃຫ້ແກ່ບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ພ້ອມນັ້ນ, ໃນໂອກາດນີ້, ທ່ານ ບຸນໂຈມ ອຸບົນປະເສີດ ກໍຍັງໄດ້ໃຫ້ກຽດມອບພາຫະນະລົດຈັກ ໃຫ້ແກ່ການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໃຫ້ແກ່ 14 ເມືອງ ແລະ 1 ນະຄອນຂອງແຂວງສະຫວັນນະເຂດອີກດ້ວຍ. ໄປຕໍ່ທີ່ເຈົ້າແຂວງແຂວງຄຳມ່ວນ ຢ້ຽມຢາມໂຮງງານຜະລິດນົມ ແລະ ໂຮງງານນ້ຳດື່ມຟາມງົວໄຫ້ນົມ ທີ່ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດທີ່ທ່ານ ວັນໄຊ ຜ່ອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມຄະນະ ໄດ້ເດີນທາງໄປຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງມູນເຊື້ອກອງກຳລັງຂອງກອງບັນຊາການທະຫານເຂດ 4 ຄົບຮອບ 80 ປີ. ໃນວັນທີ 11 ຕຸລາ 2025 ທ່ານເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມເບິ່ງໂຮງງານຜະລິດນ້ຳນົມ, ໂຮງງານຜະລິດນ້ຳດື່ມ ແລະ ຟາມລ້ຽງງົວໄຫ້ນົມ ຂອງກຸ່ມບໍລິສັດ TH Two Milk ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີຜູ້ຕາງໜ້າອຳນວຍການຝ່າຍເຕັກນິກຂອງໂຮງງານ ໃຫ້ການຕ້ອນຮັບ ແລະ ນຳພາຄະນະຢ້ຽມຊົມ. ເຊິ່ງໂຮງງານດັ່ງກ່າວໄດ້ຮັບການສ້າງຕັ້ງຂຶ້ນໃນປີ 2013 ເປັນໂຮງງານທີ່ຜະລິດນົມ UHT ກະແລັມ, ເຂົ້າໜົມ, ໂຢເກີດ ແລະ ຜະລິດຕະພັນສິນຄ້າ 100 ຜະລິດຕະພັນ ທີ່ເປັນສິນຄ້າຫຼັກຂອງໂຮງງານ. ໃນຂັ້ນຕອນຕ່ອງໂສ້ຂອງການຜະລິດ ແມ່ນນຳໃຊ້ເຄື່ອງກົນຈັກທີ່ທັນສະໄໝໃນລະບົບອອໂຕເມຕິກທີ່ນຳເຂົ້າຈາກຢູໂຣບ. ພ້ອມນັ້ນ, ຄະນະການນຳຂອງແຂວງຄຳມ່ວນຍັງໄດ້ໄປຢ້ຽມຊົມເບິ່ງຟາມລ້ຽງງົວໃຫ້ນ້ຳນົມຂອງບໍລິສັດ ໃນລະບົບຕ່ອງໂສ້ແບບເປັນຟາມທີ່ທັນສະໄໝ, ໂດຍໄດ້ຮັບຟັງການລາຍງານຂັ້ນຕອນຕ່າງໆໃນລະບົບການລ້ຽງແບບເປັນຟາມທີ່ທັນສະໄໝ ແລະ ຂັ້ນຕອນການລີດນ້ຳນົມງົວ ເມື່ອນຳມາປ້ອນໂຮງງານໃນລະບົບໝູນວຽນແຕ່ລະວັນ. ຍັງຢູ່ທີ່ຂ່າວທາງແຂວງຄຳມ່ວນ ໄດ້ມີການຈັດກອງປະຊຸມເພື່ອຄັດເລືອກຜົນງານສາມມີສີ່ຮັບປະກັນ ປະເພດກົມກອງບຸກຄົນ ແລະ ປະເມີນຜົນຂອງການປະຕິບັດວຽກງານຂອງບັນດາພະນັກງານລັດຖະກອນ ອົງການໄອຍະການປະຊາຊົນແຂວງຄຳມ່ວນ. ກອງປະຊຸມຄັດເລືອກຜົນງານສາມມີສີ່ຮັບປະກັນ ປະເພດກົມກອງບຸກຄົນ ແລະ ປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ອົງການໄອຍະການປະຊາຊົນແຂວງຄຳມ່ວນ. ໃນການມີຄຳເຫັນເປີດກອງປະຊຸມ, ທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ຍັງໄດ້ຮຽກຮ້ອງມາຍັງພະນັກງານລັດຖະກອນ ອົງການໄອຍະການປະຊາຊົນແຂວງ ຈົ່ງໄດ້ຍົກສູງຄວາມຮັບຜິດຊອບໃນການປະກອບຄຳຄິດຄຳເຫັນ ເພື່ອຊ່ວຍເຫຼືອເຊິ່ງກັນແລະກັນ ດ້ວຍຄວາມຈິງໃຈ, ໂປ່ງໃສ, ຍຸຕິທຳ, ຫຼີກລ່ຽງບັນຫາອະຄະຕິ, ບໍ່ເຫັນແກ່ພັກພວກ ແລະ ຜົນປະໂຫຍດສ່ວນຕົວ, ຕ້ອງເອົາໃຈໃສ່ປະຕິບັດຢ່າງເຂັ້ມງວດ ເພື່ອແນໃສ່ຮັບປະກັນເຮັດໃຫ້ການປະເມີນຜົນການປະຕິບັດວຽກງານຂອງພະນັກງານລັດຖະກອນ ອົງການໄອຍະການປະຊາຊົນແຂວງຄຳມ່ວນ ໃນຄັ້ງນີ້ ໄດ້ດຳເນີນໄປບົນພື້ນຖານຄວາມຖືກຕ້ອງສອດຄ່ອງ ຕາມຫຼັກການມາດຕະຖານເງື່ອນໄຂທີ່ກຳນົດອອກ. ນອກນັ້ນ, ກອງປະຊຸມຍັງໄດ້ຜ່ານບົດສະຫຼຸບຜົນງານການຈັດຕັ້ງປະຕິບັດເນື້ອໃນສາມມີສີ່ຮັບປະກັນ ປະຈຳປີ 2025 ແລະ ນິຕິກຳທີ່ກ່ຽວຂ້ອງຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ແກ່ການປະເມີນຜົນກົມກອງ ແລະ ບຸກຄົນ ກໍຄືພະນັກງານລັດຖະກອນ ອົງການໄອຍະການປະຊາຊົນແຂວງຄຳມ່ວນ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ໂອກາດດຽວກັນນັ້ນ, ໃນກອງປະຊຸມດັ່ງກ່າວ ຍັງໄດ້ລົງຄະແນນສຽງປິດລັບໃນການປະເມີນຜົນຕໍ່ບຸກຄົນ ແລະ ກົມກອງຕື່ມອີກ. ກະກຽມລົງມືສຳລັບການກໍ່ສ້າງ, ເຊິ່ງຄາດວ່າຈະລົງມືໃນໄວໆນີ້, ການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ, ດ້ວຍມູນຄ່າການກໍ່ສ້າງແມ່ນ 1.9 ຕື້ໂດລາສະຫະລັດ. ສ້າງທາງດ່ວນນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວ-ຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ, ເຊິ່ງໄດ້ຈັດຂຶ້ນໃນບ່າຍຂອງມື້ວັນທີ 15 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ. ຕາງໜ້າໃຫ້ແກ່ຝ່າຍລາວ ເຊັນໂດຍແມ່ນທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ ກັບທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ CK ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ໂດຍມີຫົວໜ້າຫ້ອງການຈາກກະຊວງ ຕາງໜ້າສາມບໍລິສັດ ພ້ອມດ້ວຍພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ການກໍ່ສ້າງເສັ້ນທາງດ່ວນດັ່ງກ່າວນີ້ແມ່ນສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງລັດຖະບານ, ໂດຍມີໄລຍະທາງປະມານ 203.8 ກິໂລແມັດ, ຄາດຄະເນງົບປະມານຢູ່ທີ່ 1.9 ຕື້ໂດລາສະຫະລັດ, ເຊິ່ງໂຄງການດັ່ງກ່າວນີ້ຈະເລີ່ມລົງມືປະຕິບັດນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ. ພ້ອມນີ້ອາດຈະມີການວາງສິລາລຶກຢູ່ພາກສະໜາມຕື່ມອີກ ກ່ອນຈະມີການລົງມືກໍ່ສ້າງຕົວຈິງ ແລະ ກໍຄາດວ່າໂຄງການດັ່ງກ່າວນີ້ຈະດຳເນີນການກໍ່ສ້າງໄປຈົນຮອດປີ 2030 ແມ່ນໃຫ້ສຳເລັດ. ສຳລັບສິ່ງທ້າທາຍຂອງການກໍ່ສ້າງໂຄງການດັ່ງກ່າວນີ້ ຫຼືວ່າການໃຫ້ການດຳເນີນການກໍ່ສ້າງເກີດຄວາມຫຼ້າຊ້າ ແມ່ນການຊົດເຊີຍທີ່ດິນໃຫ້ແກ່ບັນດາພໍ່ແມ່ປະຊາຊົນຕາມຈຸດທີ່ມີການຖືຄອງກຳມະສິດ ແລະ ເຂດດັ່ງກ່າວນີ້ຍັງເປັນເຂດບຸກເບີກໃໝ່, ເປັນປ່າ, ພູ ແລະ ເຫວ ທີ່ຈະຕ້ອງໃຊ້ເວລາຫຼາຍໃນການຂຸດເຈາະ ແລະ ເຊື່ອມຕໍ່ ແລະ ອື່ນໆ. ຫາກວ່າໂຄງການດັ່ງກ່າວນີ້ສ້າງສຳເລັດເມື່ອໃດ ກໍຈະສົ່ງຜົນດີຕໍ່ກັບການນຳເຂົ້າສົ່ງອອກສິນຄ້າ ທີ່ຈະອຳນວຍຄວາມສະດວກ ແລະ ປະຢັດເວລາໄດ້ຫຼາຍແນ່ນອນ. ກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ ຈັດກອງປະຊຸມສຳມະນາວິທະຍາສາດ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 16 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ລີເບີ ລີບົວປ້າວ ປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ, ມີບັນດາຜູ້ຕາງໜ້າອົງການສາກົນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ລີເບີ ລີບົວປ້າວ ໄດ້ກ່າວວ່າ, ກອງປະຊຸມສຳມະນາວິທະຍາສາດຄັ້ງນີ້ ແມ່ນໄດ້ປຶກສາຫາລື, ສົນທະນາແລກປ່ຽນບົດຮຽນ ລະຫວ່າງສະພາແຫ່ງຊາດກັບຂະແໜງການທີ່ກ່ຽວຂ້ອງຂອງລັດຖະບານ, ຄູ່ຮ່ວມພັດທະນາ ແລະ ນັກລົງທຶນ ກ່ຽວກັບປະສິດທິພາບ ແລະ ປະສິດທິຜົນການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ, ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ວາລະແຫ່ງຊາດ ແລະ ຮ່າງແຜນການ 5 ປີ ຄັ້ງທີ 10 2026 ຫາ 2030 ເພື່ອຕິດຕາມກວດກາ, ປະເມີນຜົນ, ສະຫຼຸບຕີລາຄາຜົນສຳເລັດ, ບັນຫາຄົງຄ້າງ ແລະ ສິ່ງທ້າທາຍ ກ່ຽວກັບການລົງທຶນເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ, ຕິດພັນກັບກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດ ທີ່ກ່ຽວຂ້ອງກັບການລົງທຶນເອກະຊົນ ພາຍໃນ ແລະ ຕ່າງປະເທດ ແລະ ບັນດາແຫຼ່ງທຶນເພື່ອການພັດທະນາ, ແນໃສ່ເພີ່ມທະວີ ແລະ ຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ ແລະ ບົດຮຽນປະສົບການຕົວຈິງໃຫ້ແກ່ສະມາຊິກສະພາແຫ່ງຊາດ, ພະນັກງານທີ່ເປັນເສນາທິການຊ່ວຍວຽກຂອງກຳມາທິການ ເພື່ອເປັນເສນາທິການທີ່ດີ ແລະ ຮັບປະກັນທາງດ້ານປະສິດທິພາບ ແລະ ປະສິດທິຜົນຂອງວຽກງານ ໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງໃຫ້ມີຄຸນນະພາບ, ເພື່ອເປັນການກະກຽມຄວາມພ້ອມທາງດ້ານເນື້ອໃນ ໃຫ້ແກ່ການສະຫຼຸບທ້າຍສະໄໝຂອງການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ວາລະແຫ່ງຊາດ ແລະ ຮ່າງແຜນການ 5 ປີ ຄັ້ງທີ 10 2026 ຫາ 2030 ເພື່ອກະກຽມເນື້ອໃນ ປະກອບໃສ່ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ກ່ຽວກັບການສະຫຼຸບຕີລາຄາ, ຖອດຖອນບົດຮຽນ ແລະ ວິທີການແກ້ໄຂໃນຕໍ່ໜ້າ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ, ແຜນການລົງທຶນລັດ, ການລົງທຶນເອກະຊົນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເພື່ອຍາດແຍ່ງເອົາບົດຮຽນ ແລະ ປະສົບການຈາກຊ່ຽວຊານ, ຄູ່ຮ່ວມພັດທະນາ, ນັກລົງທຶນພາຍໃນ ແລະ ຕ່າງປະເທດ ໃນການກະກຽມເນື້ອໃນຮັບໃຊ້ກອງປະຊຸມສະພາແຫ່ງຊາດ. ພ້ອມນີ້ຍັງໄດ້ຮັບຟັງການລາຍງານກ່ຽວກັບບັນດາຄາດໝາຍ ແລະ ຜົນສຳເລັດການຈັດຕັ້ງປະຕິບັດກົດໝາຍວ່າດ້ວຍການສົ່ງເສີມການລົງທຶນ, ມະຕິກອງປະຊຸມສະພາແຫ່ງຊາດກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ເພື່ອນຳໄປປັບປຸງນະໂຍບາຍ, ກົດໝາຍ ແລະ ການຈັດຕັ້ງປະຕິບັດຂອງພາກສ່ວນກ່ຽວຂ້ອງ. ພັນລະຍາຂອງພະນະທ່ານນາຍົກລັດຖະມົນຕີລາຊະອານາຈັກໄທ ແລະ ພັນລະຍາຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄປຢ້ຽມຢາມຕຳໜັກຜ້າໄໝລາວບູຮານທີ່ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 16 ຕຸລາ 2025 ນີ້, ທ່ານນາງ ທະນະມົນ ນິລະມິດ ພັນລະຍາຂອງພະນະທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ແລະ ທ່ານນາງ ວັນດາລາ ສີພັນດອນ ພັນລະຍາຂອງພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ໄປຢ້ຽມຢາມຕຳໜັກຜ້າໄໝລາວບູຮານທີ່ນະຄອນຫຼວງວຽງຈັນ, ໂດຍໄດ້ຮັບການຕ້ອນຮັບຈາກທ່ານນາງ ຈັນເທົາ ປະຖຳມະວົງ ປະທານກິດຕິມະສັກ ສະມາຄົມຫັດຖະກຳລາວ ແລະ ຄະນະຮັບຜິດຊອບຕຳໜັກຜ້າໄໝລາວບູຮານ. ຕຳໜັກຜ້າໄໝລາວບູຮານສ້າງຂຶ້ນໃນປີ 2024 ເພື່ອເປັນສູນກາງຂອງການຮຽນຮູ້ທີ່ສຳຄັນອີກແຫ່ງໜຶ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ດ້ານຂະແໜງແຜ່ນແພ, ເຊິ່ງເປັນບ່ອນທ້ອນໂຮມປະຫວັດສາດ ແລະ ການອະນຸລັກຮັກສາຜ້າແພພື້ນເມືອງລາວ, ຕິດພັນກັບວິຖີຊີວິດ, ວັດທະນະທຳ ແລະ ພູມປັນຍາທ້ອງຖິ່ນຂອງປະຊາຊົນລາວບັນດາເຜົ່າ, ທັງເປັນການຊຸກຍູ້ສົ່ງເສີມການທ່ອງທ່ຽວແບບນິເວດໃນນະຄອນຫຼວງວຽງຈັນ. ນັບຕັ້ງແຕ່ມື້ທີ່ໄດ້ເປີດໃຫ້ບໍລິການມາໃນມື້ວັນທີ 23 ຕຸລາ 2024 ເປັນຕົ້ນມາ, ຕຳໜັກຜ້າໄໝລາວບູຮານແຫ່ງນີ້ກໍໄດ້ມີໂອກາດໃນການຕ້ອນຮັບການມາຢ້ຽມຢາມຂອງຄະນະຜູ້ແທນ, ບຸກຄົນສຳຄັນຈາກຫຼາຍປະເທດ ແລະ ພັນລະຍາການນຳປະເທດຕ່າງໆ ທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ຕຳໜັກຜ້າໄໝລາວບູຮານແມ່ນໄດ້ຈັດວາງສະແດງອອກເປັນສີ່ພາກສ່ວນ ກໍຄື ການວາງສະແດງແຜ່ນແພ, ເຄື່ອງນຸ່ງຫົ່ມແບບພື້ນເມືອງທີ່ມີອາຍຸຫຼາຍກວ່າ 70 ປີ, ບາງຜືນກໍມີອາຍຸບໍ່ຕ່ຳກວ່າ 300 ປີ, ລວມແມ່ນ 100 ກວ່າຜືນ. ຜ້າແພທີ່ນຳມາວາງສະແດງແມ່ນປະກອບມີຊຸດແຕ່ງກາຍທີ່ເປັນຕົວແທນຂອງຊົນເຜົ່າ, ແບ່ງເປັນຕາມໝວດພາສາ, ເຊິ່ງມີພາສາລາວໄຕ, ມອນຂະແມ, ຈີນທິເບດ, ມົ້ງອິວມຽນ ແລະ ພາກສ່ວນທີສອງກໍແມ່ນຫ້ອງວາງສະແດງ ແລະ ຈຳໜ່າຍຜະລິດຕະພັນສິລະປະຫັດຖະກຳແບບປະຍຸກ. ພາກສ່ວນທີສາມກໍແມ່ນການສາທິດຜະລິດຕົວຈິງ, ສ່ວນພາກສ່ວນທີສີ່ແມ່ນຜູ້ທີ່ມາຢ້ຽມຊົມການສາຍວິດີໂອ ທີ່ພັນລະນາເຖິງວິຖີຊີວິດຂອງແມ່ຍິງລາວກັບການຕ່ຳຫູກ. ມາຮອດປັດຈຸບັນນີ້, ບໍລິສັດທີ່ຮ່ວມມືກັບພາກລັດໃນການເກັບມ້ຽນຂີ້ເຫຍື້ອໃນນະຄອນຫຼວງວຽງຈັນ ພວມເລັ່ງປັບປຸງຂອດການບໍລິການ, ຍົກລະດັບພາຫະນະຂົນສົ່ງ ເພື່ອໃຫ້ການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອເປັນປົກກະຕິ ແລະ ທົ່ວເຖິງທຸກຄົວເຮືອນ. ມາຮອດປັດຈຸບັນ, ມີບໍລິສັດທີ່ໃຫ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ ນັບທັງພາກລັດ ແລະ ພາກສ່ວນເອກະຊົນທັງໝົດ 10 ພາກສ່ວນ ທີ່ເຄື່ອນໄຫວບໍລິການເກັບມ້ຽນ ພາຍໃຕ້ການຄຸ້ມຄອງ, ຊຸກຍູ້, ຕິດຕາມ ແລະ ກວດກາຂອງຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ເພື່ອໃຫ້ສອດຄ່ອງຕາມລະບຽບການ, ຮັບປະກັນໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະອາດ, ສວຍງາມ, ປາສະຈາກມົນລະພິດ, ເພື່ອໃຫ້ນະຄອນຫຼວງວຽງຈັນມີການເຕີບໂຕແບບຍືນຍົງ ແລະ ສະໜັບສະໜູນການພັດທະນາຕາມນະໂຍບາຍ 6 ສ ຂອງທາງນະຄອນຫຼວງວຽງຈັນວາງອອກໃຫ້ປາກົດຜົນເປັນຈິງ. ຕໍ່ກັບບັນຫາດັ່ງກ່າວນີ້ ເຮົາໄດ້ມີການແກ້ໄຂເນາະ ກໍຄືການຈັດສັນຫາແຮງງານເພີ່ມ ແລ້ວກະການປັບປຸງແຜນເດີນລົດໃຫ້ແທດເໝາະກັບປະລິມານຂີ້ເຫຍື້ອການຊົມໃຊ້ຂອງປະຊາຊົນໃນປັດຈຸບັນ, ເຊິ່ງວ່າປັດຈຸບັນນີ້ເຮົາຖືວ່າແກ້ໄຂໄປໄດ້ແລ້ວເກືອບ 95%. ສ່ວນອີກ 5% ທີ່ຍັງຕົກຄ້າງແມ່ນຍ້ອນຫຍັງ? ຍ້ອນບາງຮ່ອມ ຫຼືວ່າເປັນເຂດໃນຊອຍທີ່ວ່າທາງໂຊເຟີຍັງກຳບໍ່ໄດ້, ຄືເຮົາໄດ້ປັບປ່ຽນແຮງງານໂຊເຟີໃໝ່ເນາະ, ກໍຄືທີ່ນ້ອງໄດ້ເວົ້າໄປກ່ອນໜ້ານີ້, ກໍເຮັດໃຫ້ມີການຍັງບໍ່ທັນໄດ້ລຶ້ງເຄີຍກັບເສັ້ນທາງບາງຮ່ອມບາງຊອຍ, ແຕ່ວ່າເຮົາກໍໄດ້ມີການປະສານງານຮ່ວມກັບຄະນະການຈັດຕັ້ງບ້ານ, ບໍ່ວ່າຈະເປັນຂັ້ນເມືອງ, ຂັ້ນບ້ານ, ເຮົາໄດ້ຕິດຕາມຢ່າງໃກ້ຊິດ. ເຊິ່ງວ່າຮ່ອມໃດຊອຍໃດທີ່ວ່າເຮົາຍັງເຂົ້າໄປບໍ່ເຖິງເນາະ, ເຮົາກໍຈະໄດ້ປະສານກັບບ້ານໃຫ້ເຂົາເຈົ້າໄປຊີ້ຈຸດ ເພື່ອເອົາຂໍ້ມູນຕ່າງໆຫັ້ນ ເພື່ອມາແກ້ໄຂໃຫ້ມັນທ່ວງທັນກັບລູກຄ້າ. ເຊິ່ງວ່າຫຼັງຈາກທີ່ວ່າເຮົາໄດ້ຮັບແຮງງານທີ່ວ່າມາເພີ່ມ ທີ່ວ່າໃຫ້ມັນຄົບແລ້ວເນາະ, ເຮົາກໍໄດ້ເຮັດວຽກເປັນ ຄ້າຍໆວ່າເປັນຄູນສອງວ່າຊັ້ນຊະ. ເຮົາໄດ້ນຳໃຊ້ແຮງງານນອກມາຊ່ວຍໃນການເຮັດແກ້ໄຂຂີ້ເຫຍື້ອວິກິດທີ່ວ່າມັນສະສົມຜ່ານມາຫັ້ນ ເປັນທີມແກ້ໄຂພິເສດວ່າຊັ້ນຊະ, ຈະເປັນກາງເວັນ. ສ່ວນວ່າຮອບວຽນປົກກະຕິແມ່ນເຮົາຈະໄດ້ປະຕິບັດໃນຊ່ວງຕອນກາງຄືນ, ຄ້າຍໆວ່າເຮົາຈະເຮັດທັງເວັນ ແລ້ວກະທັງຄືນ, ແມ່ນບໍ່ໄດ້ພັກເລີຍ ເປັນ 24 ຊົ່ວໂມງເລີຍ. ແລະ ຈາກຫາງສຽງຂອງສັງຄົມທີ່ໄດ້ຮຽກຮ້ອງໃຫ້ໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະບໍລິສັດທີ່ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອ ທີ່ເຫັນວ່າມີບາງພື້ນທີ່ໃນນະຄອນຫຼວງວຽງຈັນ ຍັງບໍ່ທັນປະຕິບັດໄດ້ດີເທົ່າທີ່ຄວນ, ຮີບຮ້ອນແກ້ໄຂບັນຫາດັ່ງກ່າວ ທີ່ເຫັນວ່າຍັງມີສະພາບຂີ້ເຫຍື້ອຕົກຄ້າງເປັນບາງເຂດ, ບາງບ້ານຈຳນວນໜຶ່ງຕ້ອງໄດ້ຮັບການແກ້ໄຂໂດຍໄວ ແລະ ໜຶ່ງໃນຫັ້ນແມ່ນບໍລິສັດ Small Bee ໄດ້ມີການຮ່ວມມືກັບພາກລັດ ກໍຄືຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໃນການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອພາຍໃນ 190 ບ້ານ ໃນຈຳນວນເຈັດຕົວເມືອງຂອງນະຄອນຫຼວງວຽງຈັນ. ທ່ານນາງ ດີນາ ສົມສະໝຸດ ຝ່າຍໂຄສະນາປະຊາສຳພັນການຕະຫຼາດຂອງບໍລິສັດ Small Bee ໄດ້ໃຫ້ສຳພາດວ່າ ຕໍ່ກັບບັນຫາການບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອທີ່ຕົກຄ້າງໃນເຂດຄວາມຮັບຜິດຊອບຂອງບໍລິສັດ ແລະ ມາຮອດປັດຈຸບັນນີ້ ທາງບໍລິສັດໄດ້ມີການຈັດສັນແຮງງານເພີ່ມ, ປັບປຸງແຜນເດີນລົດໃຫ້ແທດເໝາະ ແລະ ການເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອຂອງປະຊາຊົນກັບບໍລິສັດ, ລວມເຖິງການຄັດແຍກຂີ້ເຫຍື້ອແຕ່ລະປະເພດໃຫ້ລະອຽດ. ປັດຈຸບັນນີ້ເຮົາກໍໄດ້ຈັດຕັ້ງແຜນເດີນລົດໃໝ່ເນາະ, ກໍຄືເຮົາຈະຈັດຕັ້ງມີຢູ່ສີ່ທີມ, ທີມໜຶ່ງເຮົາຈະຄຸມລົດຢູ່ຫ້າຄັນ, ຫ້າຄັນແມ່ນເຮົາຈະແຍກໄປແຕ່ລະເມືອງທີ່ວ່າຢູ່ໃນຂອບເຂດຮັບຜິດຊອບຂອງເຮົາ, ຄືຕັ້ງແຕ່ວັນຈັນຫາວັນສຸກ. ເພາະວ່າທີ່ຜ່ານມາມັນກະຊິເປັນຜູ້ຮັບຜິດຊອບ ແລ້ວແມ່ນເປັນທີມດຽວລວມກັນເລີຍ ເປັນຂອງສາຍບ້ານເນາະ. ປັດຈຸບັນນີ້ເພິ່ນກະຊິໄດ້ແຍກລະ ເພື່ອໃຫ້ມັນຄວບຄຸມທົ່ວນະຄອນຫຼວງທີ່ວ່າເຂດເຮົາຮັບຜິດຊອບ. ປັດຈຸບັນນີ້ເນາະ ຜ່ານການຈັດຕັ້ງປະຕິບັດທີ່ວ່າເຮົາໄດ້ແກ້ໄຂມາ ກໍຍັງມີຂໍ້ຫຍຸ້ງຍາກທີ່ວ່າເຮົາຢາກໃຫ້ທາງປະຊາຊົນມີສ່ວນຮ່ວມ ກໍຄືເລື່ອງຂອງສັນຍາເນາະ ເລື່ອງການເຂົ້າຮ່ວມສັນຍາບໍ່ ຫຼືວ່າການຖິ້ມຂີ້ເຫຍື້ອຂອງປະຊາຊົນ ຢາກໃຫ້ປະຊາຊົນເອົາໃຈໃສ່ໃນການບັນຈຸຖົງບໍ່ ຫຼືວ່າການຄ້າຍໆວ່າເຂົ້າຮ່ວມສັນຍາໃຫ້ຄົບເບິດ ເພາະວ່າຕາມທີ່ວ່າເຮົາໄດ້ສຳຫຼວດສະຖິຕິຕົວຈິງຂອງເຮົາເນາະ ຫຼືວ່າຖານຂໍ້ມູນຕົວຈິງ ແມ່ນຂອບເຂດຮັບຜິດຊອບ 190 ບ້ານ ແມ່ນຍັງບໍ່ທັນໄດ້ເຂົ້າຮ່ວມສັນຍາໝົດເທື່ອ ເຕັມ 100% ເທື່ອ. ແລ້ວກະເລື່ອງຂອງປະລິມານຂີ້ເຫຍື້ອ ແມ່ນຢາກໃຫ້ລະບຸປະລິມານຂີ້ເຫຍື້ອຕົວຈິງ ເຊິ່ງວ່າເກືອບ 90% ຄືກັນທີ່ວ່າຈຳນວນສັນຍາກັບຈຳນວນປະລິມານຂີ້ເຫຍື້ອແມ່ນຍັງບໍ່ຕົງກັນເທື່ອຢູ່ໃນຖານຂໍ້ມູນເຮົາ. ຄືຍົກຕົວຢ່າງເນາະ ເຮົາຈະຈັດສັນລົດອອກໄປເກັບເນາະ ຄືເຮົາຈັດສັນອອກໄປເກັບຕາມປະລິມານຂີ້ເຫຍື້ອທີ່ລູກຄ້າເຮັດສັນຍາກັບເຮົາ. ຍົກຕົວຢ່າງ 200 ຖົງ ແຕ່ບັດນີ້ມີຈຳນວນສວຍໂອກາດທີ່ວ່າບໍ່ໄດ້ເຮັດສັນຍາຮ່ວມກັບເຮົາ ແຕ່ມາລັກຖິ້ມກັບຜູ້ທີ່ວ່າມີສັນຍາ ເຊິ່ງເຮັດໃຫ້ປະລິມານຂີ້ເຫຍື້ອນີ້ເພີ່ມຂຶ້ນ. ໃນຈາກທີ່ວ່າ 200 ຖົງ ເຮົາສາມາດແກ້ໄຂໄດ້ ຖືວ່າສຳເລັດ ແຕ່ວ່າບັດນີ້ມັນບໍ່ສຳເລັດເນາະ ມັນອາດຈະເປັນ 300 ຫຼືວ່າເປັນ 400 ຖົງ. ປັດຈຸບັນນີ້ຕາມມາພາກສະໜາມແທ້ໆ ກໍແມ່ນພົບບັນຫາຫຍຸ້ງຍາກ ກໍຄືການຖິ້ມຂີ້ເຫຍື້ອຂອງປະຊາຊົນ ເພາະວ່າປະຊາຊົນສ່ວນຫຼາຍນີ້ຍັງບໍ່ມີການແຍກຂີ້ເຫຍື້ອ ກັບເວລາເຂົາເຈົ້າຖິ້ມຂີ້ເຫຍື້ອເນາະ ແບບບໍ່ໃສ່ເປັນຖົງດີໆ ເຂົາເຈົ້າຖິ້ມກະແຈກກະຈາຍນີ້ນະ. ເພື່ອປະຕິບັດຕາມຍຸດທະສາດການຄຸ້ມຄອງຂີ້ເຫຍື້ອແບບຍືນຍົງ ແຕ່ນີ້ຮອດປີ 2030 ແລະ ລະບຽບກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໃຫ້ມີປະສິດທິພາບຢ່າງເຂັ້ມງວດ, ຜູ້ປະກອບການ ກໍຄືບໍລິສັດ ເລັ່ງປັບປຸງຂອດການບໍລິການ, ຍົກລະດັບພາຫະນະຂົນສົ່ງຂີ້ເຫຍື້ອໃຫ້ໄດ້ມາດຕະຖານເຕັກນິກ, ຫັນການເກັບມ້ຽນຂີ້ເຫຍື້ອໃຫ້ດຳເນີນເວລາກາງຄືນໃຫ້ສຳເລັດກ່ອນ 6 ໂມງເຊົ້າ ບ່ອນທີ່ມີເງື່ອນໄຂ ແລະ ຕ້ອງໄດ້ມີການສົມທົບກັບອຳນາດການປົກຄອງເມືອງ, ພາກສ່ວນທີ່ກ່ຽວຂ້ອງ ກວດກາ, ຕິດຕາມ, ເກັບມ້ຽນຂີ້ເຫຍື້ອໃຫ້ເຂົ້າສູ່ສະພາບປົກກະຕິໂດຍໄວ, ເພີ່ມທະວີວຽກງານໂຄສະນາປູກຈິດສຳນຶກທຸກພາກສ່ວນ ໃນການເຂົ້າຮ່ວມວຽກງານອະນາໄມຮັກສາຄວາມສະອາດ, ລວມເຖິງການເຂົ້າຮ່ວມເຮັດສັນຍາເກັບມ້ຽນ, ຮັບຮູ້ ແລະ ເຂົ້າໃຈປະຕິບັດຕາມລະບຽບ, ນິຕິກຳຕ່າງໆຂອງບໍລິສັດຢ່າງເຂັ້ມງວດ ແລະ ສິ່ງສຳຄັນໄປກວ່ານັ້ນ, ການຈັດເກັບມ້ຽນມັດຂີ້ເຫຍື້ອໃສ່ຖົງທີ່ເໝາະສົມໃຫ້ເປັນລະບຽບແລ້ວ, ນອກຈາກຈະປ້ອງກັນສັດມາຄຸ້ຍເຄຍແລ້ວ, ຍັງເປັນການສະແດງຄວາມຮັບຜິດຊອບຕໍ່ຂີ້ເຫຍື້ອຂອງຕົນ ແລະ ຍັງຊ່ວຍໃຫ້ພະນັກງານພາກສະໜາມເຮັດວຽກໄດ້ສະດວກ, ຊ່ວຍຫຼຸດອຸບັດຕິເຫດການບາດເຈັບ ແລະ ຍັງເປັນການປະຢັດເວລາຂຶ້ນຕື່ມອີກດ້ວຍ. ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີຂ່າວກ່ຽວກັບທ່ານຮອງປະທານປະເທດໄດ້ສຳເລັດການເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ແລະ ນອກຈາກນີ້ກໍຍັງມີຂ່າວອື່ນໆອີກ ເປັນຕົ້ນກໍແມ່ນກ່ຽວກັບການເປີດການນຳໃຊ້ໂຮງງານຢາລາວພັນທະມິດຫຼັງທີ 2 ພ້ອມກັບຂ່າວອື່ນໆ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ເດັກຍຸກອະນາຄົດຕ້ອງກ້າວໃຫ້ທັນໂລກ, ແມ່ຕ້ອງເລືອກສິ່ງທີ່ດີໃຫ້ລູກ. ໄຮຄິວ UST ລວມຫ້າສານອາຫານ ແລະ ປະສົມໃຍອາຫານກອສ LC ຟອສ ໃຫ້ລູກສ້າງສັນສິ່ງໃໝ່ໃນແບບຂອງລູກເອງ. ໄຮຄິວ UST ແມ່ວ່າແມ່ນ, ລູກວ່າມັກ. ໂລກຫົວໃຈສາມາດເກີດຂຶ້ນກັບໃຜໄດ້ແດ່? ຂ້ອຍຄິດວ່າມີແຕ່ຄົນສູງອາຍຸເທົ່ານັ້ນທີ່ເປັນໂລກຫົວໃຈ. ໂລກຫົວໃຈເກີດຂຶ້ນກັບຄົນຕຸ້ຍເທົ່ານັ້ນ. ໂລກຫົວໃຈເກີດຈາກກຳມະພັນ. ໂລກຫົວໃຈບໍ່ເລືອກວ່າຈະເກີດຂຶ້ນກັບໃຜ, ເຊິ່ງເປັນສາເຫດຫຼັກທີ່ເຮັດໃຫ້ເສຍຊີວິດ. ແຕ່ໂຊກດີທີ່ເຮົາສາມາດປ້ອງກັນໄດ້ດ້ວຍການໃຊ້ຊີວິດທີ່ດີ. ເລືອກຜະລິດຕະພັນທີ່ດີຕໍ່ຫົວໃຈ ເຊັ່ນ ຊິມປລີ ຊ່ວຍຫຼຸດຜ່ອນໂຄເລສເຕີຣອລ ແລະ ປົກປ້ອງຫົວໃຈຂອງທ່ານ. ຊິມປລີ ເພື່ອສຸຂະພາບຫົວໃຈທີ່ດີ. ຜະລິດຕະພັນຈາກວິວມາ ສິງກະໂປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ. ຂ່າວໄລຍະນີ້ຕິດຕາມເບິ່ງຂ່າວ ທ່ານຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສຳເລັດການເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ. ໃນວັນທີ 13 ຕຸລາ 2025 ທ່ານນາງ ປານີ ຢາທໍຕູ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມກອງປະຊຸມຜູ້ນຳໂລກວ່າດ້ວຍແມ່ຍິງ ພາຍໃຕ້ຫົວຂໍ້ ຄູ່ຮ່ວມຊະຕາກຳ ການເສີມຂະຫຍາຍຂະບວນການໃໝ່ແຫ່ງການພັດທະນາແມ່ຍິງຢ່າງຮອບດ້ານ ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ໂດຍການເປັນກຽດກ່າວເປີດກອງປະຊຸມໂດຍທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ, ເຊິ່ງມີບັນດາປະມຸກລັດ, ຫົວໜ້າລັດຖະບານ, ການນຳຂັ້ນສູງ ແລະ ຜູ້ຕາງໜ້າຈາກປະເທດຕ່າງໆ ຫຼາຍກວ່າ 110 ປະເທດ ແລະ ບັນດາອົງການຈັດຕັ້ງສາກົນ, ສະຫະພັນແມ່ຍິງ, ຊາວໜຸ່ມ ແລະ ອົງການຈັດຕັ້ງທາງສັງຄົມ, ໂດຍມີຜູ້ເຂົ້າຮ່ວມທັງໝົດຫຼາຍກວ່າ 800 ທ່ານ. ຈຸດປະສົງຂອງກອງປະຊຸມແມ່ນເພື່ອສົ່ງເສີມບົດບາດ ແລະ ຄວາມສະເໝີພາບຍິງຊາຍ, ການພັດທະນາຢ່າງຮອບດ້ານຂອງແມ່ຍິງໃນທົ່ວໂລກ, ການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳມວນມະນຸດ ແລະ ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຢ່າງມີປະສິດທິຜົນ. ໃນພິທີເປີດກອງປະຊຸມ, ທ່ານ ສີຈິ້ນຜິງ ໄດ້ຍົກໃຫ້ເຫັນຜົນສຳເລັດ ແລະ ສິ່ງທ້າທາຍຕະຫຼອດໄລຍະ 30 ປີ ແຫ່ງການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ ນັບຕັ້ງແຕ່ຖືກຮັບຮອງໃນປີ 1995 ເປັນຕົ້ນມາ, ເຊິ່ງມາເຖິງປັດຈຸບັນ, ການພັດທະນາຮອບດ້ານຂອງແມ່ຍິງກຳລັງປະເຊີນກັບສິ່ງທ້າທາຍທີ່ສະຫຼັບຊັບຊ້ອນ, ເປັນຕົ້ນແມ່ຍິງ ແລະ ເດັກຍິງຫຼາຍກວ່າ 600 ລ້ານຄົນໃນທົ່ວໂລກ ຕົກຢູ່ໃນສະພາບທີ່ມີສົງຄາມ, ການປະທະກັນດ້ວຍກຳລັງອາວຸດ, 10 ເປີເຊັນຂອງແມ່ຍິງ ແລະ ເດັກໃນທົ່ວໂລກ ດຳລົງຊີວິດໃນສະພາບທີ່ທຸກຍາກທີ່ສຸດ. ດ້ວຍເຫດນີ້, ທ່ານປະທານ ສີຈິ້ນຜິງ ຈຶ່ງສະເໜີຂໍ້ແນະນຳສີ່ຂໍ້ ຄືການຮ່ວມສ້າງສະພາບແວດລ້ອມທີ່ດີໃນການເຕີບໂຕ ແລະ ພັດທະນາແມ່ຍິງ, ການຮ່ວມກັນບຳລຸງສ້າງກຳລັງແຮງເພື່ອການຊຸກຍູ້ພາລະກິດຂອງແມ່ຍິງຢ່າງມີຄຸນນະພາບສູງ, ການຮ່ວມສ້າງສະພາບການປົກຄອງເພື່ອຮັບປະກັນສິດຜົນປະໂຫຍດຂອງແມ່ຍິງ ແລະ ການຮ່ວມກັນສ້າງສັງກາດໃໝ່ແຫ່ງການຊຸກຍູ້ແມ່ຍິງໂລກ. ເພື່ອສະໜັບສະໜູນການພັດທະນາຮອບດ້ານຂອງແມ່ຍິງໃນທົ່ວໂລກ, ທ່ານປະທານ ສີຈິ້ນຜິງ ໄດ້ປະກາດຈະສົມທົບທຶນມູນຄ່າ 10 ລ້ານໂດລາສະຫະລັດ ໃຫ້ແກ່ອົງການສະຫະປະຊາຊາດສຳລັບແມ່ຍິງໃນ 5 ປີຕໍ່ໜ້າ, ຈະສະໜອງເງິນຊ່ວຍເຫຼືອຈຳນວນ 100 ລ້ານໂດລາສະຫະລັດ ເຂົ້າໃນກອງທຶນພັດທະນາທົ່ວໂລກ ແລະ ການຮ່ວມມືໃຕ້ໆ ເພື່ອຈັດຕັ້ງປະຕິບັດໂຄງການຊຸກຍູ້ການພັດທະນາ ແລະ ຮ່ວມມືຂອງແມ່ຍິງ ແລະ ເດັກຍິງ, ຊ່ວຍເຫຼືອຜ່ານໂຄງການຊຸກຍູ້, ຊ່ວຍເຫຼືອຜ່ານໂຄງການນ້ອຍ ແລະ ງາມ ຈຳນວນຫຼາຍກວ່າ 1,000 ໂຄງການ, ຈະເຊື້ອເຊີນແມ່ຍິງຈາກປະເທດຕ່າງໆ ຈຳນວນ 50 ພັນຄົນ ມາເພື່ອແລກປ່ຽນ ແລະ ຝຶກອົບຮົມຢູ່ປະເທດຈີນ ແລະ ຈະສ້າງຕັ້ງສູນສ້າງຂີດຄວາມສາມາດຂອງແມ່ຍິງທົ່ວໂລກ. ໂອກາດນີ້, ທ່ານນາງ ປານີ ຢາທໍຕູ ໄດ້ກ່າວປາໄສໃນພາກອະພິປາຍທົ່ວໄປ, ໂດຍໄດ້ຕີລາຄາສູງຕໍ່ກັບຄວາມພະຍາຍາມ ແລະ ຄວາມຄືບໜ້າຂອງສາກົນ ໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຜ່ານການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ຖະແຫຼງການດັ່ງກ່າວແມ່ນມີຄວາມໝາຍສຳຄັນຢ່າງຍິ່ງໃນການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ປ້ອງກັນການຈຳແນກ, ສົ່ງເສີມສິດທິ ແລະ ຄວາມສະເໝີພາບຍິງຊາຍ ແລະ ຄວາມກ້າວໜ້າຂອງແມ່ຍິງລາວບັນດາເຜົ່າ ໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ນັບຕັ້ງແຕ່ການຮັບຮອງເອົາຖະແຫຼງການປັກກິ່ງໃນປີ 1995, ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຍາດແຍ່ງໄດ້ຜົນສຳເລັດໃນຫຼາຍດ້ານ, ເຮັດໃຫ້ຖານະບົດບາດຂອງແມ່ຍິງລາວໃນເວທີການເມືອງ, ການປະກອບສ່ວນພັດທະນາເສດຖະກິດສັງຄົມ, ຄວາມໝັ້ນຄົງທາງການທູດ, ສັງຄົມຮາກຖານຊຸມຊົນ ແລະ ຄອບຄົວ ໄດ້ຮັບການຍົກສູງດີຂຶ້ນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ສປປ ລາວ ຍັງສືບຕໍ່ປະເຊີນໜ້າກັບບັນຫາສິ່ງທ້າທາຍຫຼາຍຢ່າງ ທີ່ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ຍິງ ແລະ ເດັກ. ສະນັ້ນ, ເພື່ອຮັບປະກັນຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ສປປ ລາວ ຈຶ່ງໄດ້ໃຫ້ຄຳໝາຍໝັ້ນທີ່ເຊື່ອມສານເອົາທິດທາງຂອງກອງປະຊຸມຄັ້ງນີ້ ເຂົ້າໃນແຜນພັດທະນາເສດຖະກິດສັງຄົມ 5 ປີໃນຕໍ່ໜ້າ ແລະ ຈະສືບຕໍ່ປຸກລະດົມທົ່ວປວງຊົນລາວ ແລະ ຮ່ວມມືກັບສາກົນ ເພື່ອສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ, ແນໃສ່ພັດທະນາແມ່ຍິງລາວບັນດາເຜົ່າຢ່າງຮອບດ້ານ. ສ່ວນໃນວັນທີ 14 ຕຸລາ 2025, ທ່ານນາງ ປານີ ຢາທໍຕູ ໄດ້ພົບປະສອງຝ່າຍກັບທ່ານ ຫານ ເຈິງ ຮອງປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ໃນໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນລາວ-ຈີນ, ລວມທັງຊົມເຊີຍຜົນສຳເລັດອັນຍິ່ງໃຫຍ່ ແລະ ຫວັງວ່າ ສປ ຈີນ ຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນ ສປປ ລາວ ໃນດ້ານເສດຖະກິດ, ການຄ້າ, ການລົງທຶນ, ວັດທະນະທຳ, ເຕັກໂນໂລຊີ, ການທ່ອງທ່ຽວ, ລວມທັງທ່າແຮງຂອງເສັ້ນທາງລົດໄຟລາວ-ຈີນ ເພື່ອເປັນການກະກຽມໃຫ້ແກ່ການສະເຫຼີມສະຫຼອງວັນຄົບຮອບການສ້າງຕັ້ງສາຍພົວພັນການທູດລາວ-ຈີນ ຄົບຮອບ 65 ປີ ໃນປີ 2026 ເຊິ່ງທັງສອງປະເທດຈະຮ່ວມກັນຈັດຕັ້ງປະຕິບັດປີມິດຕະພາບລາວ-ຈີນ, ຈີນ-ລາວ 2026. ໃນຕອນທ້າຍ, ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຖືໂອກາດດັ່ງກ່າວເຊື້ອເຊີນການນຳຂັ້ນສູງຂອງ ສປ ຈີນ ເຂົ້າຮ່ວມງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເພື່ອເປັນການສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງປະເທດ. ໃນພາກບ່າຍຂອງວັນດຽວກັນ, ທ່ານຮອງປະທານປະເທດໄດ້ລົງຢ້ຽມຢາມພື້ນຖານການຜະລິດສະຫະກອນປູກເຫັດ ຢູ່ບ້ານ ຝູເກີຈວງ, ຕາແສງທົ່ງໂຈ, ນະຄອນຫຼວງປັກກິ່ງ ທີ່ໄດ້ສ້າງອາຊີບໃຫ້ແກ່ປະຊາຊົນພາຍໃນບ້ານ, ໂດຍສະເພາະແມ່ນມີປະຊາຊົນບ້ານທີ່ເປັນເພດຍິງຈຳນວນ 70 ສ່ວນຮ້ອຍ ໄດ້ປະກອບສ່ວນເປັນແຮງງານຂອງສະຫະກອນການຜະລິດ ແລະ ມີລາຍຮັບຈາກການປູກເຫັດຂາຍເປັນສິນຄ້າ. ພ້ອມດຽວກັນນີ້ກໍໄດ້ແລກປ່ຽນບົດຮຽນກ່ຽວກັບການບໍລິຫານຄຸ້ມຄອງລັດຂັ້ນທ້ອງຖິ່ນ ກັບອຳນາດການປົກຄອງບ້ານຝູເກີຈວງ ແລະ ຕາແສງທົ່ງໂຈ ທີ່ຕັ້ງຢູ່ຊານເມືອງຂອງນະຄອນຫຼວງປັກກິ່ງ ແລະ ບໍລິຫານລັດຂັ້ນທ້ອງຖິ່ນ. ຈາກນັ້ນກໍໄດ້ຢ້ຽມຊົມບໍລິສັດວິທະຍາສາດ ແລະ ເຕັກໂນໂລຊີກະສິກຳເສີນໂຈ LV ເຜິງ ທີ່ຄົ້ນຄວ້າ ແລະ ພັດທະນາແນວພັນພືດກະສິກຳພາຍໃນປະເທດຈີນ. ໃນວັນທີ 16 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງອາສາສະໝັກຍີ່ປຸ່ນ, ເຊິ່ງນຳໂດຍທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ທ່ານປະລິນຍາເອກ ທານາກະ ອາກິຣິໂກະ ປະທານອົງການຮ່ວມມືສາກົນຍີ່ປຸ່ນ ຈາກສຳນັກງານໃຫຍ່ທີ່ໂຕກຽວ ປະເທດຍີ່ປຸ່ນ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ບັນດາອາສາສະໝັກທີ່ມາເຄື່ອນໄຫວເຮັດວຽກຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນຜູ້ທີ່ມີຄວາມອົດທົນ ແລະ ເສຍສະຫຼະສູງ. ພິເສດໃນປີ 2025 ນີ້ ຄົບຮອບ 70 ປີຂອງການສ້າງຕັ້ງສາຍພົວພັນການທູດລາວ-ຍີ່ປຸ່ນ ແລະ ຄົບຮອບ 60 ປີຂອງການຈັດສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຊ່ວຍເຫຼືອຂອງຍີ່ປຸ່ນແມ່ນຢູ່ໃນອັນດັບໜຶ່ງທີ່ໃຫ້ການຊ່ວຍເຫຼືອຮ່ວມມືສອງຝ່າຍຂອງບັນດາຄູ່ຮ່ວມພັດທະນາໃນ ສປປ ລາວ, ສະເລ່ຍແລ້ວມີມູນຄ່າປະມານ 80 ຫາ 90 ລ້ານໂດລາສະຫະລັດຕໍ່ປີ ແລະ ມີບາງປີກໍຫຼາຍກວ່ານັ້ນ, ໂດຍລັດຖະບານຍີ່ປຸ່ນໄດ້ສຸມໃສ່ທຶນຮອນເຂົ້າໃນຂະແໜງການຕ່າງໆຂອງ ສປປ ລາວ ເຊັ່ນ ການສຶກສາ, ສາທາລະນະສຸກ, ກະສິກຳປ່າໄມ້, ການພັດທະນາພື້ນຖານໂຄງລ່າງເສດຖະກິດ ແລະ ອື່ນໆ. ທັງໝົດນັ້ນແມ່ນສອດຄ່ອງ ແລະ ເປັນໄປຕາມແຜນງານໂຄງການບຸລິມະສິດຂອງລັດຖະບານລາວ, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ, ກໍຄືການຊ່ວຍເຫຼືອ ສປປ ລາວ ໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນຊຸມປີຕໍ່ໜ້າ. ນອກຈາກນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ສະເໜີໃຫ້ຝ່າຍຍີ່ປຸ່ນສືບຕໍ່ສົ່ງອາສາສະໝັກຂອງຕົນມາປະຕິບັດໜ້າທີ່ໃນຂົງເຂດວຽກງານທີ່ເປັນບຸລິມະສິດ, ໂດຍເລືອກເຟ້ນເອົາອາສາສະໝັກທີ່ມີບົດຮຽນ ແລະ ຄວາມຮູ້ສະເພາະດ້ານ ເພື່ອມາຊ່ວຍເຫຼືອຂະແໜງການຂອງລາວ, ສະເໜີອາສາສະໝັກໃຫ້ຄວາມຮ່ວມມື, ຖ່າຍທອດຄວາມຮູ້, ຄວາມສາມາດ ແລະ ເຕັກໂນໂລຊີໃຫ້ແກ່ຄະນະວິຊາການລາວ, ພ້ອມທັງຮ່ວມເຮັດວຽກກັບອົງການປົກຄອງທ້ອງຖິ່ນທີ່ຕົນສັງກັດຢູ່, ໄປຄຽງຄູ່ກັບການຮຽນຮູ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊຸມຊົນທ້ອງຖິ່ນ, ລວມທັງພາສາລາວ, ເພື່ອນຳໄປເຜີຍແຜ່ໃນປະເທດຍີ່ປຸ່ນ ພາຍຫຼັງຈົບການປະຕິບັດໜ້າທີ່, ເພື່ອເຮັດໃຫ້ຄົນຍີ່ປຸ່ນຮັບຮູ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ ແລະ ປະກອບສ່ວນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືຂອງສອງປະເທດ ລາວ-ຍີ່ປຸ່ນ ໃຫ້ນັບມື້ນັບດີຂຶ້ນ. ໃນໂອກາດດຽວກັນ, ທ່ານປະລິນຍາເອກ ທານາກະ ອາກິຣິໂກະ ໄດ້ຕາງໜ້າຄະນະສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງຂອງ ສປປ ລາວ, ເຊິ່ງຕະຫຼອດໄລຍະ 60 ປີຜ່ານມາ, ອາສາສະໝັກຍີ່ປຸ່ນໄດ້ມາປະຕິບັດໜ້າທີ່ຢູ່ລາວ ລວມທັງໝົດ 1,110 ຄົນ. ສະເພາະປີ 2025 ມີອາສາສະໝັກອາວຸໂສ ແລະ ອາສາສະໝັກໜຸ່ມທັງໝົດ 49 ຄົນ, ໂດຍປະຈຳຢູ່ຂະແໜງການຕ່າງໆ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໄດ້ມີການເປີດການນຳໃຊ້ສຳລັບໂຮງງານຢາລາວພັນທະມິດຫຼັງທີ 2 ຢູ່ທີ່ບ້ານສິມມະໂນ ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມງານໃນພິທີ ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ເສີນຖິງ ປະທານກຸ່ມບໍລິສັດລາວພັນທະມິດ, ພ້ອມດ້ວຍບັນດາທ່ານຫົວໜ້າກົມ, ປະທານສະມາຄົມເພສັດຊະກອນລາວ, ຜູ້ຕາງໜ້າຈາກອົງການສາກົນ ແລະ ແຂກຖືກເຊີນ. ທ່ານນາງ ກິມມີ ສະຫວັດວິພານ ຜູ້ອຳນວຍການໂຮງງານຢາພັນທະມິດ ໄດ້ກ່າວວ່າ ໂຮງງານຫຼັງທີ 2 ນີ້ ພ້ອມແລ້ວຈະເປັນຖານການຜະລິດຢາ ແລະ ຜະລິດຕະພັນສຸຂະພາບທີ່ຫຼາກຫຼາຍ, ລວມທັງຢາປົວພະຍາດທີ່ຈຳເປັນ ແລະ ຜະລິດຕະພັນຈາກເທັກໂນໂລຊີຊີວະພາບທີ່ກ້າວໜ້າ, ໂດຍສະເພາະແມ່ນການຕໍ່ຍອດຈາກພາກວິຊາສະເຕັມເຊວ ທີ່ພວກເຮົາໄດ້ແລກປ່ຽນຄວາມຮູ້ກັນມາ ແລະ ໂຮງງານຫຼັງທີ 2 ແຫ່ງນີ້ ບໍ່ພຽງແຕ່ຈະກາຍເປັນຖານໃໝ່ໃນການຜະລິດຢາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ແຕ່ພວກເຮົາຍັງມຸ່ງຫວັງວ່າຈະກາຍເປັນການສ້າງຄວາມເຊື່ອໝັ້ນທາງດ້ານການຢາ ທີ່ຈະຊ່ວຍຫຼຸດຜ່ອນການເພິ່ງພາການນຳເຂົ້າ ແລະ ຮັບປະກັນການມີຢາຄຸນນະພາບໄວ້ປິ່ນປົວປະຊາຊົນ. ພ້ອມດຽວກັນກໍຫວັງວ່າໂຮງງານແຫ່ງນີ້ຈະເປັນຖານການສ້າງວຽກເຮັດງານທຳ ແລະ ພັດທະນາບຸກຄະລາກອນ, ເປັນສູນກາງໃນການຍົກລະດັບຄວາມຮູ້ ແລະ ຝີມືຂອງຊາວລາວ ໃນການນຳໃຊ້ເຕັກໂນໂລຊີການຜະລິດທີ່ທັນສະໄໝ. ສ່ວນທ່ານຮອງລັດຖະມົນຕີກະຊວງສາທາລະນະສຸກໄດ້ກ່າວວ່າ ໃນນາມກະຊວງສາທາລະນະສຸກ ຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການກໍ່ສ້າງໂຮງງານຜະລິດຢາແຫ່ງທີ 2 ນີ້. ເຖິງແມ່ນວ່າໂຮງງານຜະລິດຢາຈະສຳເລັດການກໍ່ສ້າງຢ່າງສົມບູນແລ້ວ, ແຕ່ກໍມີສິ່ງທ້າທາຍ ແມ່ນການຮັກສາລະບົບການຄຸ້ມຄອງຄຸນນະພາບຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນສິ່ງທ້າທາຍໃນການຈັດຕັ້ງປະຕິບັດ. ດັ່ງນັ້ນ, ກະຊວງສາທາລະນະສຸກຈະສືບຕໍ່ຊີ້ນຳສາຍແຜນງານກ່ຽວຂ້ອງ, ເປັນຕົ້ນແມ່ນກົມອາຫານ ແລະ ຢາ, ເພື່ອເປັນເຈົ້າການເອົາໃຈໃສ່ຕິດຕາມ, ຊຸກຍູ້ສົ່ງເສີມການເຄື່ອນໄຫວດຳເນີນກິດຈະການຢ່າງສົມບູນຮອບດ້ານຕາມມາດຕະຖານ ແລະ ສືບຕໍ່ພັດທະນາຜະລິດຕະພັນໃໝ່ໆອອກສູ່ສັງຄົມລາວ, ໂດຍສະເພາະແມ່ນກຸ່ມຢາໄບໂອ ຫຼື ວັກແຊັງ ເພື່ອສະໜອງໃຫ້ແກ່ວຽກງານການກັນພະຍາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມຍືນຍົງທາງດ້ານຕ່ອງໂສ້ການສະໜອງພາຍໃນ, ຮັບປະກັນການມີຢາພຽງພໍໃນເວລາຕ້ອງການ, ລວມທັງສະພາວະສຸກເສີນທາງດ້ານສາທາລະນະສຸກ ກໍສາມາດຕອບສະໜອງໄດ້ຢ່າງເປັນປົກກະຕິ ດ້ວຍການສະໜັບສະໜູນຂອງທຸກພາກສ່ວນ. ໃນລະຫວ່າງວັນທີ 15 ເຖິງວັນທີ 16 ຕຸລາ 2025 ນີ້, ທາງແຂວງໄຊຍະບູລີໄດ້ມີການຈັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 8 ເຊິ່ງຈັດຂຶ້ນຢູ່ທີ່ຫ້ອງປະຊຸມໃຫຍ່ຂອງແຂວງ. ໂດຍການເປັນປະທານຂອງສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເຈົ້າແຂວງແຂວງໄຊຍະບູລີ ເປັນກຽດເຂົ້າຮ່ວມ, ໂດຍມີສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ສະຫາຍ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ພະນັກງານອາວຸໂສບຳນານ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 405 ສະຫາຍ, ຍິງ 72 ສະຫາຍ. ໃນນີ້ມີຜູ້ແທນສົມບູນ 325 ສະຫາຍ, ຍິງ 56 ສະຫາຍ. ໃນກອງປະຊຸມ, ສະຫາຍ ພົງສະຫວັນ ສິດທະວົງ ກໍໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຫຼັງຈາກນັ້ນກໍໄດ້ມີການຜ່ານບັນດາເອກະສານຕ່າງໆ ເປັນຕົ້ນກໍແມ່ນຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງສະໄໝທີ 7. ຈາກນັ້ນ ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຂຶ້ນຜ່ານມາດຖານເງື່ອນໄຂຂອງຜູ້ອອກສະໝັກຮັບເລືອກຕັ້ງ ແລະ ປະກາດລາຍຊື່ຜູ້ອອກສະໝັກຮັບເລືອກຕັ້ງຄະນະບໍລິຫານງານພັກແຂວງຊຸດໃໝ່. ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງໄຊຍະບູລີຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງທັງໝົດ 41 ສະຫາຍ, ຍິງ 9 ສະຫາຍ, ເລືອກເອົາ 37 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ຍິງ 2 ສະຫາຍ, ເລືອກເອົາສະຫາຍ ເພັງນິລັນ ຄຳພັນເພັງ ເປັນເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ດວງຕາ ໄຊວຸດ ແລະ ສະຫາຍ ສີສອນພັນ ບຸນສີ ເປັນຮອງເລຂາ, ເລືອກເອົາສະຫາຍ ຄຳເລັກ ແກ້ວວິໄລພອນ ເປັນປະທານຄະນະກວດກາພັກແຂວງ, ເລືອກເອົາສະຫາຍ ໂນໄຊ ນໍກິຢາ ແລະ ສະຫາຍ ສີທອນ ພັນທະວົງ, ສະຫາຍ ທອງສຸກ ເສັງທໍ້ ເປັນຮອງປະທານຄະນະກວດກາພັກແຂວງ. ແລະ ນອກຈາກນີ້ ກອງປະຊຸມກໍຍັງໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນ 27 ສະຫາຍ, ຍິງສີ່ສະຫາຍ ແລະ ຜູ້ແທນສຳຮອງຫ້າສະຫາຍ, ຍິງໜຶ່ງສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນຕອນທ້າຍຂອງກອງປະຊຸມ, ສະຫາຍປະລິນຍາເອກ ຄຳພັນ ພົມມະທັດ ກໍຍັງໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ ແລະ ກໍໄດ້ເນັ້ນໃຫ້ທາງຄະນະບໍລິຫານງານພັກຊຸດໃໝ່ຍຶດໝັ້ນ ແລະ ເຂົ້າໃຈຢ່າງເລິກເຊິ່ງເຖິງຈິດໃຈສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານ, ຮັບຜິດຊອບວຽກງານໃດຕ້ອງເຂົ້າໃຈບັນຫານັ້ນທີ່ຕ້ອງໄດ້ແກ້ໄຂໃນວຽກນັ້ນໆ, ເຮັດຮອດໃສຕ້ອງສ້າງການຫັນປ່ຽນຮອດຫັ້ນ, ວຽກງານບໍ່ເດີນຕ້ອງພິຈາລະນາຜູ້ຮັບຜິດຊອບ, ມີການກະທຳຜິດ ແລະ ສ້າງຜົນເສຍຫາຍຕ້ອງລົງວິໄນຢ່າງເຂັ້ມງວດ ແລະ ທັນການ, ຖືສຳຄັນໃນການຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ, ສະກັດກັ້ນການຄ້າຂາຍເຖື່ອນ, ການບຸກລຸກດິນປ່າຂອງລັດທຸກປະເພດ, ສະກັດກັ້ນ ແລະ ທັບມ້າງການເຄື່ອນໄຫວການຄ້າມະນຸດ, ການຂົນຍ້າຍ ຊື້ຂາຍຢາເສບຕິດ ແລະ ບັນຫາອາຊະຍາກຳອື່ນໆ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຈັດຕັ້ງພັກ, ອຳນາດການປົກຄອງໃນແຕ່ລະຂັ້ນ ຕ້ອງໄດ້ຖືບັນຫານີ້ເປັນວຽກງານປະຈັນບານ ແລະ ຂັບເຄື່ອນຕາມເນື້ອໃນໃນວາລະແຫ່ງຊາດ. ກະຊວງຍຸຕິທຳໄດ້ຈັດປາຖະກະຖາສອງວັນປະຫວັດສາດຂອງພັກຂອງຊາດ, ວັນປະກາດເອກະລາດຄົບຮອບ 80 ປີ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ, ຈັດຂຶ້ນໃນວັນທີ 17 ຕຸລານີ້ທີ່ກະຊວງດັ່ງກ່າວ. ໃຫ້ກຽດປາຖະກະຖາໂດຍທ່ານ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະພັກລັດຖະມົນຕີກະຊວງຍຸຕິທຳ, ມີຄະນະປະຈຳພັກ, ຄະນະນຳ ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ທ່ານ ໄພວີ ສີບົວລິພາ ໄດ້ຍົກໃຫ້ເຫັນສາມບັນຫາໃຫຍ່ຄື ບັນຫາປັດໄຈສຳຄັນທີ່ສ້າງເງື່ອນໄຂໃຫ້ແກ່ການປະກາດເອກະລາດວັນທີ 12 ຕຸລາ 1945, ຄວາມສຳຄັນວັນປະກາດເອກະລາດ 12 ຕຸລາ 1945, ເສີມຂະຫຍາຍມູນເຊື້ອວັນປະກາດເອກະລາດ 12 ຕຸລາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ທ່ານ ຄຳພັນ ບຸນພາຄົມ ຮອງເລຂາພັກ, ຮອງລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດປາຖະກະຖາວັນສ້າງຕັ້ງການທູດລາວຄົບຮອບ 80 ປີ, ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ, ຜົນສຳເລັດໃນການເປີດກວ້າງການພົວພັນສາກົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດ, ເປັນວັນແຫ່ງຄວາມເອກອ້າງທະນົງໃຈຂອງຊາດລາວເຮົາ. ການປາຖະກະຖາຄັ້ງນີ້ ເພື່ອໃຫ້ພະນັກງານສະມາຊິກພັກທົ່ວກະຊວງຍຸຕິທຳ ລະນຶກເຖິງສອງວັນປະຫວັດສາດທີ່ມີຄວາມໝາຍສຳຄັນຂອງພັກ, ຂອງຊາດ, ເພື່ອໂຄສະນາສຶກສາອົບຮົມໃຫ້ເຂົາເຈົ້າຢ່າງເລິກເຊິ່ງເຖິງມູນເຊື້ອຮັກຊາດ, ນ້ຳໃຈພີລະອາດຫານຂອງປະຊາຊົນບັນດາເຜົ່າ, ຮັບຮູ້ເຂົ້າໃຈແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະຢ່າງເລິກເຊິ່ງ, ພ້ອມກັນເປັນເຈົ້າການເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈພີລະອາດຫານບໍ່ຍອມຈຳນົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ, ຄວາມສາມັກຄີປອງດອງຊາດກັບບັນດາປະເທດເພື່ອນມິດຍຸດທະສາດ, ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳ, ບັນດານັກຮົບປະຕິວັດ, ວີລະຊົນ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ, ເພື່ອຮ່ວມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ແລະ ເສີມຂະຫຍາຍມູນເຊື້ອອັນດີງາມ, ຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ. ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຈັດພິທີປິດຊຸດຝຶກອົບຮົມສຳລັບຄູການເມືອງ ແລະ ການປົກຄອງ 3 ເດືອນ ໃຫ້ກັບບັນດາພະນັກງານ, ຄູ, ອາຈານຂອງໂຮງຮຽນການເມືອງການປົກຄອງແຂວງ, ນະຄອນຫຼວງ ແລະ ສະຖາບັນການສຶກສາ ພ້ອມກັບບັນດາກະຊວງ ແລະ ສະຖາບັນການເມືອງການປົກຄອງແຫ່ງຊາດ ຮຸ່ນທີ 2 ປະຈຳສົກຮຽນ 2024-2025. ໂດຍການເປັນປະທານຂອງຮອງສາດສະດາຈານປະລິນຍາເອກ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ມີຄູອາຈານ ແລະ ນັກສຶກສາແຂກຖືກເຊີນເຂົ້າຮ່ວມ. ໃນຊຸດຮຽນນີ້ແມ່ນໄດ້ສຳເລັດການຝຶກອົບຮົມທັງໝົດຈຳນວນ 44 ສະຫາຍ, ເປັນຍິງ 19 ສະຫາຍ, ຕະຫຼອດໄລຍະ 3 ເດືອນຂອງການດຳເນີນບັ້ນຝຶກອົບຮົມນີ້ ເຫັນໄດ້ວ່າສະພາບໂດຍລວມແມ່ນສາມາດດຳເນີນໄປໄດ້ຕາມແຜນທີ່ກຳນົດໄວ້. ຜູ້ເຂົ້າຮ່ວມຝຶກອົບຮົມທຸກສະຫາຍແມ່ນໄດ້ເອົາໃຈໃສ່ຢ່າງຕັ້ງໜ້າ ເຂົ້າຮ່ວມໃນການຝຶກອົບຮົມໃຫ້ສຳເລັດຕາມຫຼັກສູດ, ຕາມແຜນທີ່ກຳນົດໄວ້, ໄປຄຽງຄູ່ກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ສະພາບແວດລ້ອມຂອງປະເທດເຮົາເກືອບທຸກແຂວງໃນຂອບເຂດທົ່ວປະເທດ, ແຕ່ກໍມີຄວາມຫຍຸ້ງຍາກທັງຫຼາຍດ້ານ. ແຕ່ການດຳເນີນວຽກງານດ້ານຕ່າງໆ, ການປະສານງານ ແລະ ການບໍລິຫານວຽກງານກໍເຫັນໄດ້ວ່າມີຜົນສຳເລັດຕາມເປົ້າໝາຍຂອງຫຼັກສູດທີ່ຕັ້ງໄວ້. ຜ່ານການປະເມີນຄວາມຮັບຮູ້ຂອງນັກສຶກສາຢູ່ໃນລະດັບທີ່ດີຫຼາຍ. ອັນນີ້ກໍແມ່ນເປັນການສະແດງໃຫ້ເຫັນເຖິງໜ້າທີ່ຄວາມຮັບຜິດຊອບຂອງຄູອາຈານ, ແບບແຜນວິທີບໍລິຫານທີ່ເປັນລະບົບ, ມີການປະສານງານ, ມີການກະກຽມຮອບດ້ານໃນການຈັດຕັ້ງປະຕິບັດວຽກງານ ແລະ ການຮ່ວມມືຂອງທາງຄະນະຮັບຜິດຊອບ ແລະ ຜູ້ເຂົ້າຮ່ວມຝຶກອົບຮົມທັງໝົດ ໃນການຈັດຕັ້ງປະຕິບັດການຮຽນການສອນໃນຊຸດຂອງການຝຶກອົບຮົມຄູການເມືອງ ແລະ ການປົກຄອງ 3 ເດືອນໃນຄັ້ງນີ້, ເຊິ່ງປະກອບມີຫົກສາຂາ. ຜົນຂອງການປະເມີນນັກຮຽນແມ່ນຮັບຮູ້ຢູ່ໃນລະດັບເກຣດ A ແມ່ນມີ 22 ທ່ານ, ສະເລ່ຍ 50 ສ່ວນຮ້ອຍ, ຮັບຮູ້ໃນລະດັບດີຫຼາຍເກຣດ B ແມ່ນ B ບວກ ມີ 22 ທ່ານ, ສະເລ່ຍແມ່ນ 50 ສ່ວນຮ້ອຍ. ຜົນໄດ້ຮັບລວມຂອງການຈັດຕັ້ງການຮ່ຳຮຽນໃນຊຸດນີ້ແມ່ນຢູ່ໃນລະດັບດີຫຼາຍ. ທ່ານຜູ້ຊົມ, ໃນທຸກໆວັນເສົາ ເຮົາຈະມີຂ່າວບັນເທີງມານຳສະເໜີ, ເຊິ່ງອາທິດ